ບໍ່ມີຂອງຕ້ອນໃດ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ. ໂອ້ ໂດຍ ໂອ້ ໄປສີເຂົ້າ. ໂດຍ ປາດໂທ້ ໂດຍ ໂອ້ ໄປສີເນາະ. ໂດຍ ເກັບຜັກ. ປູກຫຼາຍບໍ່? ບໍ່ຫຼາຍປານໃດ. ມາຫານ້ອງເຂົ້າແຕ່ກ່ອນ. ໂດຍ ຂອບໃຈຄືກັນ. ຂີ້ຄວາຍ ເກັບເອົາໄປຂາຍບໍ່? ຊື້ຈັ່ງໃດນີ້? ໄດ້ເຂົ້າໂຮງຮຽນຢູ່ບໍ່? ເອົ້າ ນ້ອງເຂົ້າໂຮງຮຽນຢູ່ບໍ່ນີ້? ຫ້ອງໃດແຫຼະ? ມ.1. ໂອ້ ຈັກປີແລ້ວນີ້ນ້ອງນີ້? 18. 18 ບໍ່? ອາກາດຢູ່ພີ້ໜາວກວ່າທາງບ້ານເຮົາພີ່ນ້ອງເອີຍ. ມາຮອດນີ້ ອາກາດໜາວແຮງ. ລົງຄອຍຊິເຂົ້າເຂດໝູ່ບ້ານ ບ້ານຈະເລີນໄຊ. ກະໝູ່ບ້ານນີ້ຫ່າງໄກຈາກຕົວເມືອງ ເມືອງສານໄຊ 30 ປາຍຫຼັກ 37 ຫຼັກປະມານນີ້. ແຕ່ວ່າເສັ້ນທາງການສັນຈອນນີ້ມັນຂຶ້ນເຂົາລົງຄອຍ ຂຶ້ນພູລົງເຂົາວ່າຊັ້ນຊະ. ມາໃນຊ່ວງລະດູເກັບກ່ຽວເຂົ້າໄຮ່ແລ້ວ ກະຊິເຂົ້າລະດູແລ້ງ. ກະເປັນຄັ້ງແລກທີ່ເຮົາໄດ້ມາອີກໃນຊ່ວງປີນີ້ ປີ 2026 ນີ້ຄັ້ງແລກ. ກະຖືວ່າທາງນີ້ອາກາດຈະແຕກຕ່າງກັບທາງບ້ານເຮົາ. ທາງນີ້ອາກາດຈະໜາວກວ່າ ທາງເຮົາອາກາດມັນຈະເຢັນ ເຢັນໆ ແບບວ່າບໍ່ເຢັນຄືກັບທາງບ້ານເຂົາເດ້. ບ້ານເຂົາຄືໂຄດເຢັນ ທາງບ້ານເຮົານະທຳມະດາ. ນີ້ທາງລົງກໍແບບນີ້ໄດ໋ທຸກຄົນເອີຍ ປູເບຕົງຈັ່ງຊີ້ ເບຕົງເທເອົາ. ຄ່ອຍລົງເດ້ ເຈົ້າຖິ່ນທາງບ້ານເຂົານີ້ບໍ່ເວົ້າລົງ ຂັບລົດບັກໄວໆແຫຼະ ເຈົ້າຖິ່ນບ້ານເພິ່ນ. ກໍເປັນອີກໝູ່ບ້ານໜຶ່ງໄດ໋ນີ້ ມັນຢູ່ກາງຫຸບເຂົາ. ແຕ່ຊິເວົ້າຈັ່ງໜຶ່ງວ່າ ໝູ່ບ້ານທີ່ຢູ່ກາງພູເຂົາ ກາງພູເຂົາ. ບ້ານບົນດອຍ ວິຖີຊີວິດບົນດອຍ ຊາວບ້ານບ້ານຈະເລີນໄຊ. ກວ່າຊິມາຮອດນີ້ ບໍ່ແມ່ນໜ້ອຍພີ່ນ້ອງເອີຍ ຂັບລົດຂຶ້ນເຂົາລົງຄອຍ ມາບັກໄກໆເດ້. ອາກາດເຢັນຄັກທາງບ້ານນີ້. ໂອ້ ແມ່ນ້ຳ ອັນນີ້ຈັກຫ້ວຍອີ່ຫຍັງລະເອີ້ນ ນ້ຳໃສໆ ຫ້ວຍນີ້. ໄຫຼຕະຫຼອດປີເລີຍ ນ້ຳ. ນ້ຳໃສຄັກ. ຖ້າມີປາເຮົາກະຊິແນມເຫັນໄດ໋ທຸກຄົນເອີຍ. ຖ້າມີປາເຮົາກະຊິແນມເຫັນ ເພາະວ່ານ້ຳມັນໃສ ມັນໄຫຼຕະຫຼອດປີເລີຍ ທາງນີ້. ໂອ້ ເບິ່ງລົດໃຫຍ່ເຂົາແລ່ນຜ່ານ. ປາດໂທ້ ລົດໃຫຍ່ລົງຄອຍເຂົາໄວໆ. ທາງນີ້ເຮົາກໍຍັງຊິໄປຕໍ່ເດ້ ຈຸດໝາຍປາຍທາງພຸ້ນແຫຼະ ຢູ່ທາງເໜືອພຸ້ນແຫຼະ. ເຮົາກໍຍັງຊິໄປຕໍ່ຢູ່ ແຕ່ວ່າຖ້າທີມງານກ່ອນ ຖ້າບ່າວນ້ອຍ. ດົນບໍ່ໄດ້ມາທາງນີ້ ກຳລັງເທື່ອນີ້ແຫຼະໄດ້ມາອີກ. ປີ 2026 ຈຶ່ງໄດ້ມາເທື່ອໜຶ່ງ. ແໝ່ ບໍ່ຮູ້ວ່າເຮົາຊິໄປຮອດຈຸດໝາຍປາຍທາງຢູ່ບໍ່ບາດນີ້. ນີ້ໜ້າຈະເປັນບ່ອນ ສະຖານທີ່ເຂົາຮັບຊື້ມັນຕົ້ນບໍ່ ທາງນີ້. ໜ້າຈະເປັນສະຖານທີ່ຄັບ ມາແຕ່ຊ່ວງປີ 2025 2026 ກັບມາອີກຄັ້ງໜຶ່ງກັບເລາະທ່ຽວເຂດພູດອຍ. ໂອ້ຍ ແມ່ຕູ້ຊິໄປທາງໃດ? ໄປໃສ? ໄປພຸ້ນ. ເອົາບໍ່ຂະໜົມ ເອົາບໍ່? ໂອ້ຍ ບໍ່ມີຂອງຕ້ອນ ລູກບໍ່ມີແນວຕ້ອນ ລູກກໍຊິເອົາຂະໜົມໃຫ້. ເອົາ ຂອບໃຈລູກເອີຍ. ລູກບໍ່ມີຂອງຕ້ອນໃດ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາລະນີ້ ແຂ້ວກໍຫັກ ແຂ້ວກໍຫັກ ເປັນທຸ່ມແລ້ວ ຢາບໍ່ມີຊື່ ໆ ຢາບໍ່ມີ. ຊິໄປທາງໃດນີ້? ນີ້ກໍຊິໄປໂຮງໝໍ. ໄປໂຮງໝໍ. ຂອບໃຈເດີລູກເດີ ລູກບໍ່ມີເງິນຂໍຊິຕ້ອນເດີ. ບໍ່ມີ ບໍ່ມີ ບໍ່ເປັນຫຍັງ ລູກໃຫ້ຟຣີ. ແມ່ຕູ້ເພິ່ນຢູ່ທາງພູດອຍ ເພິ່ນຍ່າງໄປໂຮງໝໍເພິ່ນວ່າ. ເອົ້າ ດຽວເຮົາກໍຊິເລາະຕໍ່ພີ່ນ້ອງ. ປູກກາເຟບໍ່ຄືກັບທາງບ້ານເຮົາ ເຂົາບໍ່ໄດ້ປູກ ແຕ່ວ່າທາງນີ້ມີກໍໄຜ່ ກໍຄືກັບທາງບ້ານເຮົາເນາະ ຢູ່ພູດອຍ ມີກໍເພາະກໍໄຜ່ ຕົ້ນໄຜ່. ນີ້ປູກຜັກໃນທາງນີ້. ນ້ຳນີ້ໄຫຼຕະຫຼອດປີເລີຍທາງນີ້. ທຸກຄົນນະ ໜ້າຈະຈຳໄດ້ໃນຕອນນັ້ນ ເຮົາມາແຈກເຄື່ອງແຖວນີ້ ຢູ່ບໍລິເວນນີ້ແຫຼະເນາະ ບໍລິເວນເດີ່ນບ້ານແຖວນີ້. ແຕ່ວ່າປີນີ້ກະ ມັນແບບວ່າຜູ້ຄົນກະອອກໄປວຽກໄປງານເບິດແຫຼະສ່ວນຫຼາຍ ແຕ່ລະບ່ອນ. ແຕ່ອັນນີ້ບ່ອນເຮົາຂຶ້ນມາເດ້ ໝູ່ບ້ານໜອງເຂົ້າ. ໝູ່ບ້ານບົນດອຍ. ໃນປີ 2025 ນະ ເຮົາຂຶ້ນມາ ມາແຈກຂະໜົມ ມາແຈກເຄື່ອງ. ແຕ່ວ່າປີນີ້ເຮົາກະຄັ້ງແລກ. ສະບາຍດີ. ນ້ອງນ້ອຍນັກ ໂອ້ ມີແຍກຢູ່ ທາງກຸ່ມນີ້. ມີທາງຂຶ້ນໄປບໍ່ນໍ ອັນນີ້? ໄປເຈຍຫຍັງ? ເຈຍອີ່ຫຍັງເດ້? ເຂົ້າຕາໜຽນບໍ່? ຂະໜົມນີ້. ອຸ້ມລູກນ້ອຍອີກ ຊິໄປທາງໃດ? ໄປສີເຂົ້າບໍ່? ໂອ້ ໂດຍ ໂອ້ ໄປສີເຂົ້າ. ປາດໂທ້ ຄືຊິໜັກຂະໜາດ. ບໍ່ແມ່ນເຂົ້າ ເຂົ້າຕາໜຽນ. ຊິເຮັດແນວໃດເຂົ້າຕາໜຽນນະ? ຊິຕົ້ມເຫຼົ້າ. ໂອ້ ຕົ້ມເຫຼົ້າ. ໂດຍ ໂອ້ ບໍ່ໜັກປານໃດບໍ່? ບໍ່. ໄດ້ບໍ່ 20 25 ໂລນີ້? ຄືຊິໄດ້ຢູ່. ເກັ່ງໆ ແຂງແຮງຫຼາຍ. ໂດຍ ໂອ້ ໄປສີເນາະ. ໂດຍ ໂອ້ ພີ່ນ້ອງເອີຍ ແບກເຂົ້າຕາໜຽນໄປສີ. ເກັ່ງໆໆ. ໂອ້ ຄັນກະສອບເຂົ້າໄຮ່ນີ້ບໍ່ໄຫວເນາະ. ນີ້ພີ່ນ້ອງເອີຍ ທາງເຂດນີ້ ອາກາດບາງບ່ອນກະໜາວ. ໂອ້ຍ ນີ້ຊິພາກັນໄປທາງໃດນີ້? ໄປຫາປາບໍ່? ຫາປາບໍ່? ມາພີ້ ມາພີ້ກ່ອນ ມາພີ້. ເອົານົມ ເອົານົມ ກິນນົມບໍ່? ຈະບໍ່ຄ່ອຍເຫັນນ້ອງໆທາງນີ້ ພີ່ນ້ອງເອີຍ. ເຮົາຂຶ້ນມາຕອນນັ້ນ ໃຫ້ນ້ອງແດ່ເດີ. ຂອບໃຈນີ້. ຂອບໃຈ. ພີ່ນ້ອງເອີຍ ຂຶ້ນມາທ່ຽວທາງນີ້ 2025 ເຄີຍຂຶ້ນມາແລ້ວ ແຕ່ວ່າອັນນີ້ 2026 ມາອີກທາງນີ້. ໂອ້ ໄປ ບາດນີ້ ໄປຕໍ່ດາກປາອອບເລີຍ. ມາແຕ່ໃສ ມາແຕ່ໃສ ໄດ້ປາບໍ່? ເອົາ ເຮົາຊິໄປຕໍ່ບາດນີ້ ໄດ້ບໍ່ປາ? ມາແຕ່ທາງໃດ? ມາແຕ່ສວນບໍ່? ຂະໜົມ ມາແຕ່ສວນ. ເອົ້າ ເກັບຜັກ. ປູກຫຼາຍບໍ່? ບໍ່ຫຼາຍປານໃດ. ຜູ້ນັ້ນບໍ່ເອົາບໍ່ຂະໜົມ? ຂອບໃຈ ຂອບໃຈ. ຜູ້ສາວບໍ່? ຜູ້ສາວຂີ້ອາຍ ມາພີ້ກ່ອນ ມາພີ້ກ່ອນນີ້ ອ້າຍໃຫ້ຂະໜົມນີ້. ແຕ່ກ່ອນນີ້ເຮົາເຄີຍມາ ນີ້ ໃຈ ມາຫານ້ອງເຂົາແຕ່ກ່ອນ. ໂດຍ ຂອບໃຈຄືກັນ. ໂອ້ ປູກຜັກປູກຫຍ້າທາງນີ້ ອາກາດ ຕອນເຮົາຂີ່ມາຫວ່າງໜຶ່ງນີ້ ຄືວ່າເຢັນດີ ບັດມາຈຸດນີ້ກໍຢາກຮ້ອນແດ່. ຈະຊິປະມານນີ້ເດ້ພີ່ນ້ອງ ທາງ ໂອ້ ອາກາດຄັກຫຼາຍຢູ່ພີ້ເນາະ. ກາງຄືນໜາວບໍ່? ໜາວບໍ່ກາງຄືນນີ້? ບັນຍາກາດຈະອີກແບບໜຶ່ງພີ່ນ້ອງ ແຕກຕ່າງຈາກພູພຽງເຮົາອີກ. ໂອ້ ມາແຕ່ທາງໃດເດ້? ມາພີ້ ມາພີ້ກ່ອນ ມາເອົາຂະໜົມນຳອ້າຍ ມາ ມາພີ້ ມາພີ້. ພີ້ ຫາຫຍັງ ຫາຫຍັງຫັ້ນ? ເກັບອີຫຍັງ? ໃຫ້ອ້າຍເບິ່ງນຳແດ່. ຫາຫຍັງ? ກິນນົມບໍ່? ອີຫຍັງອັນນີ້? ຂີ້ຄວາຍ. ເກັບເອົາໄປຂາຍບໍ່? ຫຼືວ່າເກັບເອົາໄປໃສ່ນານຜັກ? ຮະ? ໂອ້ຍ ພີ່ນ້ອງເອີຍ ເພິ່ນເອົາມູນສັດ. ມາພີ້ກ່ອນ ມານີ້ ເຈົ້າມານີ້. ມາຫາອ້າຍນີ້ກ່ອນ. ເອີຍ ເອີຍ ນ້ອງໆເພິ່ນຫາເກັບອັນນີ້ ໃສ່ອັນນີ້ ແບກໄດ້ບໍ່ນີ້? ມາພີ້ກ່ອນ. ເອົາ ເອົາ ອ້າຍໃຫ້ຂະໜົມມາ ມານີ້ມາ ສອງຄົນມາ. ເອົາ ເຈົ້າຊື່ຈັ່ງໃດນີ້? ໄດ້ເຂົ້າໂຮງຮຽນຢູ່ບໍ່? ເອົ້າ ນ້ອງເຂົ້າໂຮງຮຽນຢູ່ບໍ່ນີ້? ຫ້ອງໃດແຫຼະ? ມ.1. ໂອ້ ເກັ່ງ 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 ມ.1 ແລ້ວ. ເອົ້າ ຈະບໍ່ຄ່ອຍມີພີ່ນ້ອງ ຊ່ວງນີ້ກໍໄປທຳງອກທຳງານ ເຮັດງານເບິດພີ່ນ້ອງທາງນີ້. ອັນນີ້ໄປແລ້ວ. ເກັ່ງຫຼາຍ ຫາເກັບມູນສັດມາໃສ່ນານຜັກ. ເອົາ ນ້ອງໆເພິ່ນຢູ່ພູດອຍ. ຈະບໍ່ຄ່ອຍມີຜູ້ຄົນໃນຊ່ວງນີ້ ຈະອອກໄປເຮັດວຽກເຮັດງານກັນເບິດສ່ວນຫຼາຍ ໄປຮົ້ວໄປສວນແດ່. ຕອນນັ້ນເຮົາມາຫານ້ອງເຂົານີ້ກະຮູ້ສຶກວ່າຕອນນັ້ນຢາກມີຄົນຫຼາຍແຖວບ້ານ. ອັນນີ້ໜ້າຈະອອກໄປງານເບິດແຫຼະ. ເຂົາເຈົ້າເຮັດວຽກເຮັດງານຄອບຄົວແດ່ ບາງຄົນກະໄປທຳງານຮັບຈ້າງຢູ່ຕ່າງບ້ານເດ້. ນ້ອງເຂົານີ້ຄືກັນ. ໂອ້ ທາງນີ້ບ່າວນ້ອຍບໍ່? ພີ່ນ້ອງ ເຮົາຢືນຢູ່ຈຸດນີ້ ເຮົາກະຊິແນມເຫັນບັນຍາກາດເຮືອນຊານເພິ່ນທາງນີ້. ຄັກອີກແບບໜຶ່ງ ຈະແຕກຕ່າງກັບທາງພູພຽງນີ້ ທາງດິນພຽງຈະຕ່າງອີກແບບໜຶ່ງ. ນີ້ເດ້ ລູກແມ່ບໍ່? ເອີ ຫຼານ ເອີ ໂອ້ຍ ຜົວໄປໃສ? ເອົ້າ ອ້າຍໃຫ້ນົມ. ຈັກປີແລ້ວນີ້ນ້ອງນີ້? 18. 18 ບໍ່? ເອີ ນ້ອງເອົາຜົວຈັກປີແລ້ວ ມາຢູ່ນີ້? 3 3 ປີ. ເອີ ສ່ວນຫຼາຍນີ້ບໍ່ຄ່ອຍຢູ່ເຮືອນນີ້ ໄປໃສ? ໄປເຮັດງານ ໄປລົງມັນບໍ່ ຫຼືວ່າໄປເຮັດງານຕ່າງເມືອງ? ບໍ່ ໄປໄຮ່ໄປສວນ. ເອີ ບໍ່ໄປທຳງານ. ຜົວນ້ອງກໍໄປສວນບໍ່? ໂດຍ. ໂດຍ ໂດຍ ໂດຍ. ທາງຢູ່ໃສ? ຢູ່ໄກ ຢູ່ພູແດງ. ພູແດງ. ໂອ້ ຢູ່ກ້າວໄກມາກ. ໄກ ໄກເຕີບເນາະ ມາແຕ່ບ້ານນີ້ຮອດຫັ້ນ. ອັນນັ້ນບ້ານດັກອໍນີ້ຍັງອີກໄກບໍ່? ນ້ອງເຄີຍໄປບໍ່? ບໍ່. ບ້ານໃດ? ດັກອໍ. ດັກອໍ. ໂດຍ. ບໍ່ເຄີຍໄປ. ໂອ້ ດັກດໍບໍ່? ດັກດໍ ດັກໝອນ ບໍ່ ດັກດໍ ດັກດໍຕ່າງ ດັກອໍ ບ້ານອັນນັ້ນເດ້ ອາຈານເສີມເດ້ ຮູ້ບໍ່? ອາຈານເສີມລາວເຮັດແຄນ. ອາຈານເສີມ ບ້ານຕະບຣາສ. ໄປໃຕ້ ອາຈານເສີມ ຕອຍ ມີໃຕ້ຕະບຣາສ. ລາວເຮັດແຄນ ຜະລິດແຄນເດ້ ລາວເປົ່າແຄນດອກ ລາວມັກເປົ່າແຄນ ເຮັດຄລິບເຮັດຫຍັງເດ້. ເອີ ເຮັດແຄນຂາຍ. ອໍ ເຫັນແຕ່ໃນຄລິບຢູ່ດອກ ແຕ່ ເອີ ບໍ່ເຄີຍໄປບ້ານເພິ່ນຈັກເທື່ອ. ແມ່ນ. ເອີ ບໍ່ໄກດອກ ກາຍດັກດໍ ມັນກາຍ ກາຍດັກດໍດັກຍົກມັນເດ້. ກາຍດັກດໍດັກຍົກ. ບ້ານເກົ່າຂ້ອຍ ບ້ານເກົ່າແມ່ມັນເດ້. ອໍ ດັກດໍ ດັກຊຸມ ບ້ານເກົ່າ. ແມ່ ແຕ່ກ່ອນແມ່ຢູ່ຫັ້ນບໍ່? ເອີ ຈາກຈຸດນີ້ໄປ ຄັນລູກຂີ່ລົດນີ້ ຈັກໜ້ອຍນີ້ກໍຮອດຢູ່ບໍ່? ຮອດແຫຼະ. ເອີ ກາຍດັກດໍ ກາຍດັກຍົກມັນ. ໂດຍ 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 ໂດຍ. ດັກດໍມັນເດ້ ຢູ່ທາງນັ້ນພຸ້ນ ຄືວ່າ ບໍ່ ອັນນັ້ນດັກດໍ ອັນນັ້ນດັກດໍເມືອງດັກຈຶງ ເຊກອງ. ເອີ ອັນນີ້ດັກດໍເມືອງສານໄຊ ມັນຕ່າງ. ເຮົາຕ້ອງໄປ ໜ້າຈະໄປທາງດັກປອກໃໝ່ນີ້ ຫຍັງ ໂດຍ ແມ່ນບໍ່? ແມ່ນແຫຼະ. ເອີ ລອງໄປ ໄປ ລອງໄປ ເອີ ເຄີຍໄປແລ້ວຂ້ອຍ ບໍ່ແມ່ນຫຍັງດອກ ຂ້ອຍວ່າຄັນມີໂອກາດຊິໄປຫາອາຈານເສີມເລີຍ ແລ້ວກະຢາກເຫັນຈຸດກັງຫັນລົມ. ເອີ ແມ່ເຄີຍໄປແລ້ວບໍ່ ກັງຫັນລົມ? ທາງຫັນລົມ. ເອີ ມັກປິ່ນເດ້. ເອີ ເຄີຍໄປ ເຄີຍໄປ. ບໍ່ເຄີຍບໍ່? ໂອ້ ແຖວບ້ານດອກຊຸມນັ້ນແຫຼະ. ໂດຍ ໂດຍ. ລົມນີ້ ໂອ້ ມີບ້ານເກົ່າຂ້ອຍ. ໂດຍ ໂດຍ. ອໍ ບັດນີ້ແມ່ມາເອົາຜົວຢູ່ນີ້. ອໍ ຈຸດຊຸມຢູ່ນີ້. ອໍ ຈຸດຊຸມຢູ່ນີ້. ເອີ ໂດຍ ໂດຍ ໂດຍ. ເຂົາໃຫ້ມາພັດທະນາຢູ່ນີ້ ໃຫ້ມາພັດທະນາຢູ່ນີ້ ມາຢູ່ນີ້. ໂດຍ. ເອີ ປີ ມາພໍ້ນ້ອງສາວຫຼ້າເພິ່ນ. ເອີ ເພິ່ນຮູ້ເຮົາ ແຕ່ວ່າເຮົາບໍ່ຮູ້ເພິ່ນ. ເຄີຍເຫັນ. ຖາມຊື່ ຂອບໃຈ. ຊື່ໄອ ຊື່ໄອ ນ້ອງໄອ ຂາວເດ້. ຄົນຢູ່ພູດອຍມີແຕ່ຜູ້ຂາວໆງາມໆ. ເອີ ອີ່ຫຼີ. ນີ້ພີ່ນ້ອງເອີຍ ບັນຍາກາດໃນຕອນນີ້ກໍຕອນທ່ຽງແລ້ວ ເຮົາມາ ຜ່ານມາກໍເລີຍແວະມາຖ່າຍຄລິບ ຊິໄປຕໍ່. ອັນນີ້ໜ້າຈະແມ່ນເລົ້າເຂົ້າເພິ່ນ. ດຽວເຮົາຊິໄປຕໍ່ບາດນີ້ພີ່ນ້ອງ. ນີ້ເລົ້າເຂົ້າແຫຼະ. ເອົ້າ ອັນນີ້ເຮືອນເພິ່ນພີ່ນ້ອງເອີຍ ຈະເຮັດຢູ່ຕາມອັນນີ້ແຫຼະ ເປັນເນີນຈັ່ງຊີ້. ມັນຕ້ອງຂຶ້ນທາງນີ້ແມ່ນບໍ່? ເອີ ໄປ ໂດຍ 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 ຂອບໃຈເດີ. ເອົ້າ ບາດນີ້ເຮົາຊິເດີນທາງໄປຕໍ່ນີ້ແຫຼະພີ່ນ້ອງ. ເສັ້ນທາງເຮົາທີ່ເດີນໄປມື້ນີ້ມີແຕ່ພູຜາປ່າເຂົາ ໄດ້ຂຶ້ນເຂົາລົງຄອຍ ແລ້ວເຮົາກໍຊິໄປຕໍ່ພີ່ນ້ອງ. ພຸ້ນ ພໍ້ກັນອີກໝູ່ບ້ານຂ້າງໜ້າເຮົາ ໄປຕໍ່ລຸຍຕໍ່ບາດນີ້ພີ່ນ້ອງ. ໄປ.